ເມືອງບຸນໃຕ້ປະກາດແຕ່ງຕັ້ງເພີ່ມກຳມະການປະຈຳພັກເມືອງ. ຕອນເຊົ້າຂອງວັນທີ 29 ສິງຫາ 2019 ນີ້, ນະທີ່ສະໂມສອນຫ້ອງວ່າການປົກຄອງເມືອງໄດ້ປະກາດແຕ່ງຕັ້ງເພີ່ມກຳມະການປະຈຳພັກເມືອງຂຶ້ນຢ່າງເປັນທາງການ, ໂດຍການເປັນປະທານເຂົ້າຮ່ວມຂອງທ່ານ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີທ່ານພັນເອກ ຄຳເພັງ ເຈນຄຳເລັກ ກຳມະການພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ, ມີທ່ານ ອ່ອນຄຳ ອິນແສງ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງບຸນໃຕ້, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຫົວໜ້າ, ຮອງຫົວໜ້າກອງບັນຊາການ ປກສ, ປກຊ, ປະທານ, ຮອງປະທານອົງການຈັດຕັ້ງມະຫາຊົນ, ອະດີດພະນັກງານການນຳບຳນານ, ເລຂາຄະນະພັກຮາກຖານກຸ່ມ. ໃນພິທີ ທ່ານ ບຸນພອນ ວິລະກຽດ ຕາງໜ້າຄະນະຈັດຕັ້ງແຂວງ ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຜົ້ງສາລີ ສະບັບເລກທີ 399/ຄພຄພລ ລົງວັນທີ 23 ສິງຫາ 2019 ວ່າດ້ວຍການບົ່ງຕົວແຕ່ງຕັ້ງເພີ່ມກຳມະການປະຈຳພັກເມືອງບຸນໃຕ້. ໃນນີ້ໄດ້ບົ່ງຕົວແຕ່ງຕັ້ງສະຫາຍ ພັນໂທ ອຸດອນ ສຸວົງໄຊ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງບຸນໃຕ້ ຂຶ້ນເປັນກຳມະການປະຈຳພັກເມືອງ, ແຕ່ງຕັ້ງສະຫາຍ ສົມຈິດ ເສີມມີໄຊ ກຳມະການພັກເມືອງ, ຫົວໜ້າຫ້ອງການພາຍໃນເມືອງ ຂຶ້ນເປັນກຳມະການປະຈຳພັກເມືອງ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນັ້ນ, ທ່ານ ສັນຕິ ແກ້ວຍະສານ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ກໍໄດ້ໂອ້ລົມຕໍ່ພິທີ. ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍມາຍັງຄະນະອົງການປົກຄອງເມືອງທຸກຂັ້ນ, ພະນັກງານສະມາຊິກພັກທີ່ໄດ້ປະກອບສ່ວນເຂົ້າໃນການພັດທະນາເມືອງບຸນໃຕ້ ແລະ ມີຜົນງານອັນໄຊຊະນະອັນໃຫຍ່ຫຼວງໃນຕະຫຼອດໄລຍະຜ່ານມາ. ພ້ອມນັ້ນທ່ານຍັງໄດ້ຮຽກຮ້ອງມາຍັງການນຳທຸກຂັ້ນ ຈົ່ງພ້ອມກັນເພີ່ມທະວີໃນການກຳແໜ້ນແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງ, ນິຕິກຳຕ່າງໆຂອງຂັ້ນເທິງໃຫ້ໜັກແໜ້ນ, ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມຂອງແຕ່ລະພາກສ່ວນ ໃນການຊີ້ນຳນຳພາບັນດາວຽກງານທີ່ໄດ້ຮັບການມອບໝາຍໃຫ້ບັນລຸຜົນເປັນກ້າວໆ. ໂດຍການກຳແໜ້ນແບບແຜນວິທີນຳພາຂອງການນຳແຕ່ລະຂັ້ນ ຕາມຫຼັກການລວມສູນປະຊາທິປະໄຕ, ປຶກສາເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບ, ເພີ່ມທະວີການກວດກາການຈັດຕັ້ງປະຕິບັດວຽກງານຂອງກົມກອງ, ຫ້ອງການ, ອົງການຈັດຕັ້ງຕ່າງໆ ເພື່ອຊອກຫາເຫັນບັນດາບັນຫາ ແລະ ນຳພາແກ້ໄຂໃຫ້ທັນການ. ລວມທັງການສ້າງໜ່ວຍພັກປອດໃສ, ເຂັ້ມແຂງ, ໜັກແໜ້ນ ຕາມນະໂຍບາຍສີ່ເນື້ອໃນ, ສີ່ຄາດໝາຍ ແລະ ຫົກທາງອອກຂອງແຂວງໃຫ້ມີຄວາມສຳເລັດ. ສືບຕໍ່ຮ່ວມໄມ້ຮ່ວມມືຕໍ່ການຊີ້ນຳນຳພາຂອງຄະນະປະຈຳຊຸດໃໝ່, ໂດຍສະເພາະການກະກຽມ ແລະ ດຳເນີນກອງປະຊຸມໃຫຍ່ຂອງອົງຄະນະພັກເມືອງ ໃຫ້ມີບັນຍາກາດຟົດຟື້ນ, ເປັນຂະບວນການກວ້າງຂວາງ ແລະ ປາກົດຜົນເປັນຈິງຕາມລະດັບຄາດໝາຍ.